ມື້ນີ້ພາໝູເດັ່ງໄປຕະຫຼາດ ແຕ່ບໍ່ຖືກໃຈເພິ່ນ ກໍເລີຍໄປຮ້ານປະຈຳທີ່ເຄີຍຊື້ຂອງອີ່ຫຍັງຕ່າງໆ. ຈັກຮ້ານອີ່ຫຍັງລືມຊື່ລະທຸກຄົນເອີຍ. ຕອນໄປນະຈຳໄດ້ ແຕ່ຕອນນີ້ລືມລະ. ກໍຊື້ເຄື່ອງຂອງອີ່ຫຍັງຕ່າງໆຫຼາຍຢ່າງແຮງ ແລະ ຄ່າໃຊ້ຈ່າຍຂອງເຮົາມື້ນີ້ກໍປະມານ 1000 ກວ່າບາດ. ພໍກັບຮອດບ້ານແລ້ວ ອັນດັບແລກຂ້ອຍກໍຊິມາຈີ່ໝາກພິກກັບຕົ້ນຫອມ ຊິເຮັດແຈ່ວໝາກກອກກິນເນາະ. ແລ້ວກໍມາແລ່ໜັງໄກ່ອອກ ເພາະວ່າພະວານນີ້ເຂົາເຈົ້າບໍ່ສັນໜັງໄກ່ເດ້ ກິນແຕ່ຊີ້ນໄກ່ເທົ່ານັ້ນ. ແລ້ວກໍຊອຍໄກ່ເປັນຕອນ ແລ້ວກໍເອົາໃສ່ຖົງໄວ້ເນາະ ເພື່ອສະດວກສະບາຍໃນການເຮັດກັບເຂົ້າ. ແລະ ເພິ່ນກໍຂໍມາວ່າ ຂ້ອຍຢາກກິນແກງເຜັດໄກ່ວ່າຊັ້ນ ກໍເລີຍເຮັດໃຫ້ເພິ່ນກິນ. ອັນນີ້ກໍເປັນອີກເມນູໜຶ່ງເນາະ ເປັນເມນູໂປດຂອງເພິ່ນເລີຍລະ ທີ່ເພິ່ນມັກກິນ. ຂັ້ນຕອນເຮັດກໍງ່າຍໆ ບໍ່ໄດ້ຍາກເນາະ ແຕ່ລົດຊາດນີ້ກໍຄ່ອນຂ້າງເຜັດໜ້ອຍໜຶ່ງ. ແລະ ຫຼັງຈາກເຮັດກັບເຂົ້າໃຫ້ເພິ່ນແລ້ວເປັນທີ່ລຽບຮ້ອຍ ກໍຊິມາເຮັດກັບເຂົ້າຂອງຕົວເອງລະໃນບາດນີ້. ແກງເຄື່ອງໃນງົວ ແລ້ວກໍໃສ່ໄກ່ໜ້ອຍໜຶ່ງ. ມັນກໍຄ້າຍໆກັບຕົ້ມຍຳນັ້ນແຫຼະທຸກຄົນ ເພາະວ່າຂັ້ນຕອນສຸດທ້າຍ ຂ້ອຍຈະໃສ່ອັນໃບບັກຂາມອ່ອນ ລົດຊາດມັນກໍຊິອອກປ່ຽວໆ. ແລ້ວຂ້ອຍກໍເຮັດສອງເມນູໄດ໋ ຍັງອີກເມນູໜຶ່ງກໍແມ່ນເມນູແກງເຫັດເນາະ. ແກງເຫັດນີ້ກໍແກງແບບງ່າຍໆ ສູດໃຜສູດມັນ. ສຳລັບສູດຂ້ອຍນະແມ່ນໃສ່ເຂົ້າເບືອ ຂັ້ນຕອນສຸດທ້າຍກໍໃສ່ຜັກບົ່ວ ແລ້ວກໍຜັກຂະແຍງໜ້ອຍໜຶ່ງ. ແລະ ພໍເຄື່ອງໃນງົວເປື່ອຍແລ້ວ ຂັ້ນຕອນສຸດທ້າຍຂ້ອຍກໍໃສ່ຜັກ. ແລ້ວຫຼັງຈາກນັ້ນຂ້ອຍກໍຊິມາຕຳແຈ່ວບັກກອກເນາະ ກໍໃສ່ພິກ ແລ້ວກໍໃສ່ຜັກບົ່ວ ເຄື່ອງປຸງ ກໍເກືອ ແປ້ງນົວ ນ້ຳປາ ປາແດກ ບອກເລີຍວ່າແຊບ. ແລະ ຫຼັງຈາກນັ້ນກໍໜຶ້ງເຂົ້າໜຽວສຸກເປັນທີ່ລຽບຮ້ອຍ ອາຫານພ້ອມ ຖ້ານ້ອງສາວມາກິນບາດນີ້.